ນເນາະ ມື້ນີ້ພວກເຮົາກໍຊິມາຢາມປ່າຢາມດົງເນາະ ຊິມາສຳຫຼວດປ່າມື້ນີ້ ອັນນີ້ກໍເປັນທຳມະຊາດເນາະ ທຳມະຊາດໃນ ເອີ້ນວ່າມັນມີສັດຮ້າຍກໍມີເນາະ ແຖວນີ້ນະ ບໍ່ວ່າທັງງູ ບໍ່ວ່າທັງເສືອສະເໝິງກໍມີເນາະ. ອັນນີ້ກໍເປັນບັນຍາກາດທີ່ສວຍສົດງົດງາມເນາະ. ອັນນີ້ເຮົາກໍເປັນຜູ້ຊ່ຽວຊານເລື່ອງກ່ຽວກັບປ່າດົງເນາະ ກໍຊິໄປສຳຫຼວດເບິ່ງວ່າໃຜແດ່ມາຕັດໄມ້ເນາະ ຢ້ານມີຄົນທີ່ລັກມາຕັດໄມ້ນະ ເພາະວ່າປ່ານີ້ເປັນປ່າທີ່ອະນຸລັກໄວ້ເນາະ ກໍຢາກໃຫ້ທ່ານມາຮັບຊົມຟັງເນາະ. ອັນນີ້ກໍເປັນບັນຍາກາດເນາະ ເພາະວ່າໄມ້ນີ້ເປັນ ບໍ່ວ່າໄມ້ດູ່ ໄມ້ແຕ້ ໄມ້ຫຍັງມີໝົດເນາະ ແຕ່ວ່າສ່ວນຫຼາຍອາດຈະມີຄົນທີ່ຈະມາລັກຕັດ ລັກເອົາໄປເຮັດເຮືອນເນາະ. ບັນຍາກາດ ອັນນີ້ກະບັນຍາກາດ ອັນນີ້ເປັນຜູ້ຊ່ຽວຊານກ່ຽວກັບທຳມະຊາດເນາະ ກໍຊິມາສຳຫຼວດເບິ່ງວ່າຕົກເພເສຍຫາຍຫຍັງແດ່. ຢ່າລືມຕິດຕາມຄລິບຕໍ່ໄປເນາະ ໃຫ້ກຳລັງໃຈນີ້ເດີ.